ສະປີດເດີ ສະບາຍດີ ສະບາຍດີທຸກຄົນ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ຂ້ອຍກໍຢູ່ບ້ານດອນ ກະອັນນີ້ເປັນຟາມ ເປັນບ້ານສວນເນາະ ບ້ານສວນທີ່ກຳລັງຕິດເດີມໄດ້ຫຼາຍປີແລ້ວ ປະມານ 2-3 ປີເນາະ ແຕ່ວ່າບໍ່ມີເງິນ ກຳລັງສືບຕໍ່ເຮັດໄປເລື້ອຍໆ ແຕ່ຢາກຖ່າຍບັນຍາກາດ. ຕອນນີ້ກຳລັງສັ່ງຂຸດເຮັດເສົາ ເສົາເຫຼັກ ເສົາເຫຼັກ ມັດເສົາເຫຼັກ ເພື່ອທີ່ຈະເຮັດໝ່ອງນີ້ເນາະ. ນີ້ໆ ເປັນບັນຍາກາດຊົມວິວ ເປັນວິວເປີດໝ່ອງນີ້ເນາະ ຈະເຮັດເປັນຕໍ່ຖັດກັນ ເພື່ອຈະໃຫ້ຊົມບັນຍາກາດແບບຊິວໆ ຍາມເຊົ້າຍາມແລງເນາະ ເພາະວ່າຊິວ ຊົມບັນຍາກາດແມ່ນ້ຳຂອງ. ອັນນີ້ກໍຊິເປັນຫຼັງໜຶ່ງອີກຕ່າງຫາກເນາະ ແຕ່ວ່າຊິເຮັດອີກຫຼັງໜຶ່ງເນາະ. ດຽວຊິຖ່າຍບັນຍາກາດໃຫ້ເບິ່ງຢູ່ກໍຢູ່ດອນນະທຸກຄົນເນາະ ດຽວຊິຖ່າຍບັນຍາກາດເນາະ. ອັນນີ້ກໍເປັນກຳແພງທີ່ກໍ່ຍັງບໍ່ທັນແລ້ວທຸກຄົນ ດຽວຊິຖ່າຍບັນຍາກາດໃຫ້ເບິ່ງ ຖ່າຍບັນຍາກາດອ້ອມຮອບຫຼັງນີ້ໃຫ້ເບິ່ງເນາະ. ຫຼັງນີ້ກໍຍັງບໍ່ທັນໄດ້ແລ້ວເນາະ. ອັນນີ້ກໍຊິເປັນອຸປະກອນເຫຼັກທີ່ສັ່ງທີ່ມັດຮຽບຮ້ອຍແລ້ວ ລໍຖ້າທີ່ຈະເທເນາະ ເທບໍລິເວນນີ້. ອັນນີ້ກໍຊິເປັນຫ້ອງເນາະ ເປັນຫ້ອງນອນເນາະ ຍັງບໍ່ທັນໄດ້ແລ້ວຄືກັນເນາະທຸກຄົນເນາະ. ກໍຊິປະມານນີ້ ຫ້ອງບໍ່ໃຫຍ່ປານໃດ. ນີ້ກໍເປີດໜ້າຕ່າງອອກກໍຈະເປັນຊົມວິວຄືກັນເນາະ ແຕ່ບໍລິເວນນີ້ກໍຈະເປັນອີກຫຼັງໜຶ່ງເນາະ ກໍຊິເປັນເປີດຊົມວິວ ເປີດໄປກໍຕາເວັນຕົກດິນ ຖືວ່າສຸດຍອດ. ອັນນີ້ຫຼັງນີ້ກໍຈະມີສອງຊັ້ນເນາະທຸກຄົນ ຫຼັງນີ້ສອງຊັ້ນ ເປັນບ້ານສວນຄືກັນ. ອັນນີ້ກໍຈະມາຂຶ້ນເຫັນວິວມຸມສູງເນາະທຸກຄົນ. ໂອ້ ຖືວ່າສຸດຍອດຢູ່ທຸກຄົນ. ນີ້ບັນຍາກາດ ອັນນີ້ກໍຈະເປັນອີກຫ້ອງໜຶ່ງເນາະ ເປັນຊັ້ນຂ້າງບົນເນາະ. ຕອນນີ້ກໍ ຂ້ອຍກໍນອນຢູ່ຊັ້ນທີສອງເນາະ ຖືວ່າກໍຍັງບໍ່ລະອຽດປານໃດ ສະໄຕແບບຊາຍໂສດ ຊາຍໂສດກໍຊິປະມານນີ້ເນາະ ບໍ່ທັນໄດ້ຕົກແຕ່ງ ຍັງບໍ່ທັນໄດ້ແລ້ວເນາະ ກໍສ່ຳພໍຢູ່ໄດ້ ຖືວ່າກໍເນາະ ແຕ່ວ່າກໍເຮັດຕໍ່ໄປເລື້ອຍໆ. ບັນຍາກາດມຸມສູງກໍຖືວ່າສຸດຍອດ ພະອາທິດຂຶ້ນ ພະອາທິດລົງເນາະ. ອອກແບບເອງເນາະ ຫຼັງຈາກທີ່ວ່າເວລາມີເວລາອະໄລກໍຊິວໆເນາະ. ຫຼັງນີ້ກໍຊິແມ່ນຖາຫີນເນາະ ສັ່ງແຮ່ ພາສານີ້ກໍ ພາສາບ້ານເຂົາຊິເອີ້ນວ່າແຮ່ເນາະ. ສັ່ງແຮ່ມາບໍ່ທັນໄດ້ ເພາະວ່າເຂົາເຈົ້າ ຊ່ວງນີ້ເຂົາເຈົ້າເຮັດນາ ເຂົາຂາຍເຂົ້າເນາະ ເຂົາເຈົ້າ ກຳມະກອນເຂົາໄປຮັບຈ້າງຂົນເຂົ້າເນາະ ເປັນສ່ວນໃຫຍ່ ກໍເລີຍວ່າບໍ່ໄດ້ ເຂົາຍັງບໍ່ສາມາດເອົາມາສົ່ງໄດ້ເນາະ ສະນັ້ນກໍຕ້ອງລໍເຂົາເນາະ ກໍເລີຍຕ້ອງ ວຽກເຮົາກໍແບບບໍ່ຄືບໜ້າເນາະ ເພາະວ່າຊ່ວງນີ້ມີເວລາ. ອັນນີ້ກໍຊິເປັນບໍລິເວນຫຼັງບ້ານເນາະ ບໍລິເວນຫຼັງບ້ານ ໂຕນີ້ກໍຊິເປັນເຮັດເປັນສວນ ເປັນປູກຂອງກິນເນາະ. ອັນນີ້ກໍຊິເປັນ ອັນນີ້ຈະຊິເປັນອີກຫຼັງໜຶ່ງ ເປັນເປີດເນາະ ຈະບໍ່ໄດ້ມຸງຫຼັງຄາ ເປັນວິວເປີດເນາະ. ອັນນີ້ກໍຊິເປັນພືດພື້ນບ້ານເນາະ ເປັນຕົ້ນຫວດ ຈະມີໝາກ ໃບກໍຈະສາມາດກິນໄດ້ເນາະ. ອັນນີ້ເປັນຕົ້ນໝາກຂຽບ ຕົ້ນໝາກຂຽບກຳລັງເປັນລູກເນາະທຸກຄົນ ຫຼືວ່າເອີ້ນນ້ອຍນາ ພາສາໄທເອີ້ນນ້ອຍນາເນາະ. ອັນນີ້ຕົ້ນຫວດ ຈະເປັນພືດກິນກັບລາບກັບກ້ອຍເນາະ. ອັນນີ້ກໍຈະເປັນຕົ້ນນ້ອຍນາ ອັນນີ້ກໍຈະເປັນໝາກມ່ວງ ໝາກມ່ວງ ໝາກມ່ວງຖືວ່າຫຼາຍທຸກຄົນ ໝາກມ່ວງຕ່ຳໆເນາະ ຖືວ່າອຸດົມສົມບູນທຸກຄົນເນາະ. ອັນນີ້ກໍຊິເປັນບ້ານຕົ້ນໄມ້ເນາະ ຫຼັງຈາກຂ້ອຍບໍ່ໄດ້ຢູ່ ປວກກິນ ຂ້ອຍກໍໄດ້ຕ້ອງມ້າງອອກ ຮື້ອອກ ດຽວຈະເຮັດໃໝ່ເນາະທຸກຄົນ ດຽວຈະເຮັດໃໝ່ ດຽວຊິເຮັດເປັນໝ່ອງຊົມວິວຍາມແລງເນາະ. ນີ້ໝາກມ່ວງ ໝາກມ່ວງທຸກຄົນ. ແລ້ວກະອັນນີ້ນີ້ເຂົາເຮັດໝ່ອງເຮືອນຕົ້ນໄມ້ໃສ່ກົກ ໝາກຕານເນາະ ກິນໄດ້ເນາະ ສາມາດເຮັດນ້ຳຫວານເຮັດຫຍັງໄດ້ເນາະ. ລູກຕານ ຄືວ່າອຸດົມສົມບູນຫຼາຍທຸກຄົນ ອຸດົມສົມບູນເນາະ ຕົ້ນຕານກໍຖືວ່າຫຼາຍ. ດຽວໃຫ້ເບິ່ງບັນຍາກາດບໍລິເວນສວນກ່ອນເນາະ ຖືວ່າແນວຢູ່ແນວກິນຫຼາຍ ຕົ້ນໝາກພ້າວເນາະ ທີ່ຫຼົ່ນລົງມາເນາະ ຕາມທຳມະຊາດ ມະມ່ວງກໍຫຼາຍເນາະ ຕຳໆ ຕຳໆ ຫຼາຍ. ອັນນີ້ກໍຈະເປັນຕົ້ນບັກພິກ ບັກພິກຂອງແມ່ຂ້ອຍ ນີ້ບັກມ່ວງຫຼົ່ນລົງມາ. ອັນນີ້ກໍເປັນຕົ້ນໝາກຂຽບນ້ອຍໜາຄືກັນເນາະ ເປັນໝາກພິກເນາະ. ອັນນີ້ກໍເປັນຕົ້ນໝາກຫວ້າທຸກຄົນ ໝາກຫວ້ານີ້ກຳລັງຈະເປັນເນາະ. ດຽວຊິຖ່າຍຄລິບໃຫ້ເບິ່ງອີກຕອນໝາກຫວ້າເປັນແລ້ວເນາະ ຕອນໝາກຫວ້າເປັນແລ້ວ ດຽວຊິຖ່າຍຄລິບໃຫ້ເບິ່ງ ດຽວຊິພາກິນໝາກຫວ້າ. ເນ່ຍ ອັນນີ້ເປັນຕົ້ນບັກເດື່ອເນາະທຸກຄົນ ນີ້ທຳມະຊາດ ນີ້ບັກເດື່ອ ຖືວ່າຈະກິນໝ້ຽງບັກເດື່ອ ກິນຕຳບັກເດື່ອ ນີ້ກໍຊິມານີ້ເນາະ ກໍຖືວ່າອຸດົມສົມບູນທຸກຄົນ ທຳມະຊາດເນາະ. ອັນນີ້ເປັນເບ້ຍ ເປັນເບ້ຍໝາກຂຽບ ຫຼືວ່າໝາກນ້ອຍນາເນາະ. ອັນນີ້ກໍຊິເປັນເບ້ຍໝາກມ່ວງເນາະ ອັນນີ້ເບ້ຍໝາກມ່ວງ ອັນນີ້ກໍຊິເປັນຂະໜຸນ ເບ້ຍຂະໜຸນເນາະ ຫຼືວ່າບ້ານເຂົາເອີ້ນໝາກໝີ່ ເບ້ຍຂະໜຸນ ເບ້ຍໝາກໝີ່ເນາະ. ກໍຊິເປັນແບບວິຖີຊາວບ້ານບ້ານໆເນາະ ສ່ວນຫຼາຍກໍຊິບໍ່ໄດ້ຂາຍເນາະ ຈະບໍ່ໄດ້ຂາຍ. ອັນນີ້ເປັນມະລະກໍ ຫຼືວ່າໝາກຫຸ່ງ. ອັນນີ້ກໍຈະເປັນສວນຜັກ ອັນນີ້ຕົ້ນກະຖິນ ຕາມທຳມະຊາດເລີຍເນາະ. ນີ້ ອັນນີ້ກໍຈະເປັນເບ້ຍຜັກ ເບ້ຍກະຖິນ ເບ້ຍຜັກກາດ ເບ້ຍບັກມ່ວງ ເບ້ຍບັກນາວ. ອັນນັ້ນຈະເປັນໄມ້ໄຜ່ເນາະ ໄມ້ສະໄພ ພາສາບ້ານເຮົາ. ອັນນີ້ກໍຊິເປັນຕົ້ນມະຂາມເນາະ. ກໍຖືວ່ານີ້ເນາະ ບັນຍາກາດເນາະ ຢູ່ດອນເນາະ ເປັນບັນຍາກາດທີ່ອຸດົມສົມບູນເນາະ ຢູ່ກັບທຳມະຊາດເນາະ ກໍຈະມີຄວາມງາມຕາມແຕ່ລະລະດູການ. ອັນນີ້ກໍຊິເປັນຕົ້ນດິນຟ້າເນາະ ຫຼືວ່າບ້ານເຂົາເອີ້ນວ່າໝາກດິນໄມ້ ໝາກດິນໄມ້. ອັນນີ້ກໍຊິເປັນໝາກພ້າວເນາະ. ອັນນີ້ອະນາຄົດກໍຊິຄິດວ່າຊິເຮັດເປັນສະຖານທີ່ ເປັນຮ້ານນັ່ງຊົມວິວຄືກັນເນາະ ແຕ່ວ່າຕ້ອງເຮັດອັນນັ້ນໃຫ້ມັນເສັດກ່ອນເນາະ ເຮັດອັນນັ້ນໃຫ້ມັນແລ້ວກ່ອນເນາະ. ອັນນີ້ກໍຄືບໍລິເວນບ້ານສວນ. ເພາະວ່າຕ້ອງໄດ້ເຮັດຮົ້ວເນາະ ຢູ່ນີ້ ເພາະວ່າເຂົາເຈົ້າລ້ຽງງົວຫຼາຍ ລ້ຽງງົວ ລ້ຽງຄວາຍຫຼາຍເນາະ ເນາະ. ອັນນີ້ກໍຊິເປັນນາ ເປັນນາເນາະ. ອັນນີ້ກໍຊິເປັນຕົ້ນໄມ້ສັກ ຊຶ່ງເຂົາປູກໄວ້ປະມານ 3-4 ປີກ່ອນເນາະ ກໍຊິເປັນຕົ້ນໃຫຍ່ແລ້ວ 3-4 ປີກ່ອນເນາະ. ອັນນີ້ຕົ້ນບັກຕານເນາະ ບັກຕານ ຊິໃຫ້ເບິ່ງທຸກຄົນ ບັກຕານ ຊຶ່ງທີ່ບໍ່ມີໃຜກິນທຸກຄົນນະ ເຫັນບໍ່ ເຫັນບໍ່ເນາະ ກຳລັງຈະແກ່ເນາະ ຊຶ່ງທີ່ບໍ່ມີຄົນກິນ. ເມື່ອກ່ອນລຸງຂອງຂ້ອຍ ເພິ່ນເຮັດນ້ຳຕານເນາະ ເພິ່ນເຮັດນ້ຳຕານນີ້ ເພິ່ນເຮັດຢູ່ນີ້ໄດ້ນ້ຳຕານນີ້ ແຕ່ວ່າເພິ່ນແກ່ແລ້ວ ເພິ່ນກໍເລີຍບໍ່ໄດ້ເຮັດເນາະ. ອັນນີ້ກໍຈະເປັນຜັກເບິດເນາະ ນີ້ທຸກຄົນ ນີ້ຜັກຫວດ ຜັກຫວດ ສາມາດເກັບໄປຂາຍຢູ່ຕະຫຼາດໄດ້ເນາະ. ຖືວ່າແນວຢູ່ແນວກິນບໍ່ອຶດເນາະ ຖ້າເຮົາບໍ່ຂີ້ກຽດຂີ້ຄ້ານເນາະ. ອັນນີ້ເປັນໄມ້ໄຜ່ ສາມາດເອົາໜໍ່ໄປກິນໄດ້. ອັນນີ້ເປັນຕົ້ນໝາກແສງເດີທຸກຄົນ ຖ້າໃຫຍ່ຂຶ້ນນີ້ກໍສາມາດເກັບໄປຂາຍໄດ້ເປັນກິໂລເນາະ. ຕົ້ນໝາກຂຽບ. ອັນນີ້ກໍຊິເປັນຕົ້ນໄມ້ເຮ້ຍ ຊຶ່ງຂ້ອຍເອົາມາປູກປີທີ່ແລ້ວເນາະ ກຳລັງແຕກ. ເອົາມາປູກປີທີ່ແລ້ວ ເພາະວ່າກຳລັງຫາຍາກ ເພາະວ່າຂ້ອຍກະເລີ່ມເອົາມາປູກ ເພາະວ່າຢາກໃຫ້ມັນຂະຫຍາຍພັນນະ ເລີ່ມຂະຫຍາຍໄປເລື້ອຍໆເນາະ. ອັນນີ້ດິນຂ້ອຍກໍຊິປະມານ ດິນຂອງ ບໍ່ແມ່ນດິນຂ້ອຍ ດິນພໍ່ຂ້ອຍກໍຊິປະມານເບິດພຽງນີ້ນະ ດິນ. ອັນນີ້ກໍຊິເປັນຕົ້ນສັກຂອງຂ້ອຍກັນ ຊຶ່ງຫຼັງຈາກທີ່ຂ້ອຍເຮັດບ້ານສວນແລ້ວແຫຼະເນາະ ຂ້ອຍຈະເຮັດຟາມໄກ່ຢູ່ນີ້ເນາະ. ຂ້ອຍຊິເຮັດຟາມໄກ່ຢູ່ນີ້ ເນື້ອທີ່ຕົວນີ້ນີ້ ຂ້ອຍຊິເຮັດເປັນຟາມໄກ່ເລີຍ. ຫຼັງຈາກໝ່ອງນີ້ໄປຫາຮົ້ວ ໄປຫາໝ່ອງຮົ້ວເນາະ ກໍຊິປະມານຢູ່ 30 ແມັດເນາະ. ກໍຊິເຮັດທາງຍາວ ຍາວເລີຍເນາະ ຊິເທປູນລາດຂຶ້ນຫຼັງສູງໆ ເຮັດເປັນຟາມລ້ຽງໄກ່ລ້ຽງເປັດ ໂດຍທີ່ອາໄສ ເວລາເຮັດນາກໍຊິອາໄສປະສົມປະສານ ໃຫ້ເຂົາເຈົ້າໄປເດັມກິນເຂົ້າໃນນາເນາະ ກິນເຂົ້າໃນນາ. ແລະໝ່ອງນີ້ມັນກໍຊິ ໝ່ອງນີ້ຂ້ອຍກໍເຮັດຂຸດສາໜອງປາເນາະ ນີ້ເນາະ ຂຸດສາໜອງປາກໍຍັງບໍ່ທັນໄດ້ແລ້ວເນາະ ບໍລິເວນນີ້ເນາະ. ອັນນີ້ຊິເປັນເນື້ອທີ່ນາເນາະ ເພາະວ່າຊິເຮັດບ້ານສວນ ເຮັດເສດຖະກິດພໍພຽງເນາະທຸກຄົນ. ນີ້ແຫຼະກໍຄືທຳມະຊາດ ຢາກໃຫ້ເບິ່ງບ້ານເນາະ ກຳລັງດີເດີມເນາະ ກໍມີອຸປະສັກຫຼາຍຢ່າງ ແຕ່ກະມັນຄືຊີວິດນະທຸກຄົນ ມັນຄືຊີວິດ. ແຕ່ຊິໃຫ້ເບິ່ງແຮະ ສັດ ພໍໄດ້ເບິ່ງ ພໍໄດ້ຊົມທຸກຄົນ ນົກ ໜູ ປູ ປີກ ງູ ໂກ ກະປອມເນາະ. ອັນນີ້ບ້ານຂ້ອຍນີ້ຊິເປັນຢາຄືກັນນີ້ ອັນນີ້ເປັນຢາເດ້ທຸກຄົນ ສະໝານແຜ ເວລາເລືອດອອກ ຖືກຂອງບາດຂອງຫຍັງ ສາມາດອຸດໄດ້. ສະໄໝກ່ອນແມ່ນບໍ່ມີຢາສູບ ກໍເອົາອັນນີ້ສູບໄລ່ເນາະ ແຕ່ວ່າບໍ່ຮູ້ ພາສາບ້ານຂ້ອຍເອີ້ນຕົ້ນຜັກຂາດ ບາງບ່ອນກໍເອີ້ນສາບເສືອ ແຕ່ລະພາສາທ້ອງຖິ່ນນະບໍ່ຄືກັນເນາະ. ຊ່ວງຝົນແມ່ເຂົາປູກເຂົ້າໂພດນີ້ເນາະ ແມ່ເຂົາປູກເຂົ້າໂພດ ເພາະວ່າຊ່ວງນີ້ຂ້ອຍມີເວລາມາຢູ່ບ້ານເນາະ ຂ້ອຍກໍໄດ້ພະຍາຍາມເຮັດນີ້ແຫຼະ ພະຍາຍາມເຊັດສະຖານທີ່ໃຫ້ມັນພ້ອມໃຊ້ງານ ແລ້ວກໍຢາກໃຫ້ເພິ່ນສະບາຍທຸກຄົນ ຢາກໃຫ້ເພິ່ນສະບາຍ ບໍ່ຢາກໃຫ້ເພິ່ນເມື່ອຍນະ ເພາະວ່າຂ້ອຍກໍເກີດໃນຄອບຄົວຊາວນາ ພໍ່ແມ່ເປັນຊາວນາ ຕັ້ງແຕ່ນ້ອຍຈົນໃຫຍ່ກໍເຫັນວິຖີຊີວິດເພິ່ນ ການໃຊ້ຊີວິດຂອງເພິ່ນນະ ເລີ່ມໆຢູ່. ສະນັ້ນແຫຼະ ນີ້ແຫຼະ ກໍຄືນີ້ແຫຼະ ຂ້ອຍກຳລັງພະຍາຍາມເຊັດ ຊຶ່ງຂ້ອຍເຫັນວິຖີຊີວິດຂອງພໍ່ແມ່ ບໍ່ແມ່ນວ່າ ຂ້ອຍບໍ່ໄດ້ບອກວ່າດີຫຼືບໍ່ດີເນາະ ເພາະວ່າຂ້ອຍເຫັນເພິ່ນໃຊ້ຊີວິດແບບນີ້ຕັ້ງແຕ່ນ້ອຍຈົນໃຫຍ່ ເຮັດຢູ່ສ່ຳນີ້ກໍບໍ່ໄດ້ມີຫຍັງ ແຕ່ວ່າລຳບາກບໍ່? ກະມີຄວາມລຳບາກ ມີຫຼາຍໆສິ່ງຫຼາຍໆຢ່າງທຸກຄົນ ແຕ່ຖາມວ່າອຸດົມສົມບູນ ຊຶ່ງຂ້ອຍກະໄດ້ໄປຮຽນ ຂ້ອຍກໍຄິດວ່າຂ້ອຍຊິເອົາປະສົບການນັ້ນມາເຮັດໃຫ້ມັນງ່າຍຂຶ້ນທຸກຄົນ ໃຫ້ມັນງ່າຍຂຶ້ນ. ສິ່ງທີ່ຂ້ອຍເຊັດ ເງິນທີ່ຂ້ອຍເກັບໄດ້ ຂ້ອຍພະຍາຍາມເອົາມາລົງ ເອົາມາລົງຢູ່ນີ້ ເອົາມາເຮັດບ້ານສວນ ເຮັດໃຫ້ມັນສະບາຍຢູ່ກັບທຳມະຊາດທີ່ມັນອຸດົມສົມບູນຢູ່ແລ້ວ ມີເບິດ ຢາກກິນໝາກມ່ວງກໍໄດ້ກິນ ຢາກກິນໝາກພ້າວກໍໄດ້ກິນ ຢາກກິນໝາກມີ້ກໍໄດ້ກິນ ຢາກກິນໝາກຂາມກໍໄດ້ກິນ ຄືຢູ່ນີ້ມັນຊິມີຜົນລະໄມ້ຕາມລະດູການຢູ່ແລ້ວ ບັກຕານ ບັກອີ່ສັງ ແລ້ວກໍຄິດວ່າບໍ່ໄປຊີຣຽສ ຖ້າເຮົາຮູ້ຈັກ ແລະ ເຂົ້າໃຈໃນວິຖີຊີວິດຂອງເຮົານະ ມັນມີເບິດນະ ບັກພິກ ບັກເຂືອ ປູກຜັກ ຊຶ່ງທີ່ຂ້ອຍໄດ້ຍິນຢູ່ຕະຫຼອດວ່າ ບອກແມ່ຂ້ອຍວ່າ ຢ່າປູກ ແມ່ບໍ່ຕ້ອງປູກ ແມ່ກໍຊິເວົ້າຄຳວ່າ ອັນໃດທີ່ບໍ່ໄດ້ຊື້ ເຮົາກໍເຮັດເອົາ ເຮົາກໍຫາເອົາ ອັນໃດບໍ່ຈຳເປັນຊື້ເນາະ. ຊຶ່ງມັນກໍໄດ້ ຄຳເວົ້າເຫຼົ່ານີ້ມັນຊຶມຊັບໃຫ້ຂ້ອຍ ກໍໄດ້ຢາກໃຫ້ຂ້ອຍກັບມາເຮັດສິ່ງເຫຼົ່ານີ້ຢູ່ບ້ານ ແຕ່ເພິ່ນກໍຊິບໍ່ເຂົ້າໃຈໃນເຈດຈຳນົງ ເຮົາກໍອະທິບາຍແຫຼະ ກໍມີຂ້ອນຂ້າງ ອັນນີ້ແຫຼະ ເພິ່ນ ເພາະວ່າຖືກຊ່ວງຍຸກມັນປ່ຽນແປງເນາະ ສັງຄົມເຫັນຄ່າຂອງເງິນຫຼາຍນະ ແຕ່ ຕ່ວ່າດຽວນີ້ເພິ່ນກໍເຂົ້າໃຈອະທິບາຍເພິ່ນເນາະ ທຸກຄົນເຫັນບໍ່? ວິຖີຊີວິດ ອັນນີ້ກໍເປັນເຫັດເຜິ້ງທຸກຄົນ ເຫັນໄໝ? ເຫັດເຜິ້ງ ນີ້ເຫັດເຜິ້ງ ເຫັນບໍ່ທຸກຄົນ? ນີ້ ເອີ້ນວ່າຢູ່ຕາມທຳມະຊາດທຸກຄົນ ທຳມະຊາດ ຊຶ່ງທີ່ມີຫຼາຍໆຄົນໂຫຍຫາ ຢາກມີຊີວິດແບບນີ້ ແຕ່ວ່າຊີວິດຄົນຢູ່ນີ້ ກັບໄປໂຫຍຫາສິ່ງອື່ນນະທຸກຄົນ ກໍເລີຍມີຄວາມຄິດຍ້ອນແຍ້ງກັນເນາະ. ສະນັ້ນແລ້ວ ນີ້ສິ່ງທີ່ຂ້ອຍ ເວລາຂ້ອຍວ່າງວຽກ ຈາກທີ່ໄປເຮັດວຽກໃນເມືອງ ເຮັດວຽກບໍລິການ ເກັບເງິນເກັບຄຳໄດ້ ຂ້ອຍກະພະຍາຍາມເອົາມາລົງຢູ່ນີ້ ເອີ້ນວ່າເອົາມາລົງທຶນເຮັດບ້ານສວນ ເທົ່າທີ່ເຮັດໄດ້ ຄ່ອຍເປັນຄ່ອຍໄປ ຄ່ອຍສ້າງ ຄ່ອຍສາໄປເທື່ອລະໜ້ອຍທຸກຄົນເນາະ. ຊຶ່ງຖາມວ່າລຳບາກບໍ່? ລຳບາກທຸກຄົນ ກະເຖິງບໍ່ແມ່ນວ່າຂັ້ນລຳບາກແບບມັນ ເຮົາເຮັດຜູ້ດຽວທຸກຄົນ ຄົນເຮັດຜູ້ດຽວ ບາງຄັ້ງຊິຈ້າງຄົນກະຈ້າງບໍ່ໄດ້ເນາະ ບໍ່ມີຊ່າງກະຕ້ອງເຮັດເອງ ແລະ ຂ້ອຍກະບໍ່ມີປະສົບການເຮັດເລື່ອງພວກນີ້ ແຕ່ດ້ວຍຫົວໃຈທີ່ຢາກເຮັດບ້ານສວນ ຢາກມີບ້ານສວນ ຢາກມີຟາມໄກ່ ຢາກລ້ຽງເປັດລ້ຽງໄກ່ ຢາກເຮັດກະເສດຕະກອນແບບພໍພຽງ ບໍ່ແມ່ນວ່າຊິເຮັດຂາຍທຸກຄົນ. ຊຶ່ງມັນຢູ່ກັບທຳມະຊາດເດ້ ເຮົາມີທີ່ ແຕ່ພະຍາຍາມເຮັດໃຫ້ມັນດີກວ່າເກົ່າ ຈາກທີ່ເຮົາເກີດມາຈາກຊາວຮົ້ວຊາວສວນນະ ແຕ່ລະປີຕ້ອງມາເຮັດຮົ້ວ ເຮັດຮົ້ວ ເຮັດຮົ້ວອ້ອມໄວ້ເລີຍ. ຂ້ອຍກໍເລີຍວ່າຕັດສິນໃຈຫາສິ່ງທີ່ ພະຍາຍາມຫາສິ່ງທີ່ມັນດີ ທີ່ມັນດີ ເຖິງວ່າຊິບໍ່ງາມກໍຢ່າ ແຕ່ວ່າໃຫ້ມັນດີ. ນີ້ແຫຼະຄືຄວາມອຸດົມສົມບູນ ຜົນລະໝາກລາກໄມ້ເນາະ ເນາະ ເນາະ ກໍຄືນີ້ແຫຼະ ຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງ. ອັນນີ້ກໍເປັນບ້ານຫຼັງທຳອິດທີ່ຂ້ອຍສ້າງເອງ ທີ່ຄິດໄອເດຍເອງ. ທຳອິດຂ້ອຍກໍສ້າງຫຼັງນີ້ເນາະ ແຕ່ວ່າປວກມັນກັດ. ເປັນຫຍັງຈຶ່ງສ້າງຫຼັງນີ້? ເວລາຂ້ອຍພັກວຽກ ຂ້ອຍມາຢືນຢູ່ນີ້ ຂ້ອຍເຫັນຕາເວັນຕົກດິນ ໂອ້ ມັນງາມ. ຄິດວ່າເອົາອູ ເອົາເປມາມັດນອນຕາເວັນຊົມດິນເບິ່ງເດ້. ສຸດທ້າຍຄິດໄປຄິດມາ ໂອ້ ສ້າງບ້ານຕົ້ນໄມ້ດີກວ່າ. ຫຼັງຈາກສ້າງບ້ານຕົ້ນໄມ້ ໂອ້ ມັນອັນນີ້ນະ ນີ້ກໍເລີຍຕັດສິນໃຈສ້າງຫຼັງນີ້ຂຶ້ນມາ. ອັນນີ້ຍັງບໍ່ທັນໄດ້ຊິຕໍ່ອອກມານີ້ ກຳລັງເທພື້ນແລ້ວເນາະ ຕໍ່ອອກມາຊິມຸງຫຼັງຄາ. ກໍຖືວ່າເງິນທີ່ເກັບສະສົມມາກໍພະຍາຍາມເອົາມາລົງຢູ່ນີ້ເນາະ. ຢ່າງໜ້ອຍ ຖ້າເຮົາບໍ່ມີທີ່ໄປ ເຮົາກັບມາຢູ່ບ້ານ ເຮົາຍັງມີບ້ານສວນ ມີທຳມະຊາດງາມໆໃຫ້ເບິ່ງເນາະ. ອັນນັ້ນກໍໄດ້ຢາກຖ່າຍຄລິບບັນຍາກາດນີ້ໃຫ້ທຸກຄົນໄດ້ເບິ່ງເນາະ. ດຽວມື້ໜ້າ ດຽວຂ້ອຍຊິພາເລາະໄປຖ່າຍທຳມະຊາດໃຫ້ທຸກຄົນໄດ້ເບິ່ງເນາະ ວ່າບ້ານຂ້ອຍເປັນແບບໃດເນາະ ທຳມະຊາດບ້ານຂ້ອຍງາມບໍ່ເນາະ ຢາກໃຫ້ທຸກຄົນໄດ້ເບິ່ງ. ອັນນີ້ເປັນເຂດບໍລິເວນບ້ານສວນຂອງຂ້ອຍເນາະ. ກະມາຂ້ອຍກະມັກສະຫງົບງຽບ ຂ້ອຍກະຢູ່ຜູ້ດຽວຊີ້ແຫຼະທຸກຄົນ ຢູ່ຜູ້ດຽວ ມີຫຍັງເຮັດກະເຮັດເນາະ. ຍາມເວລາກັບໄປເຮັດວຽກກະກັບໄປ ຊິພະຍາຍາມໄດ້ເຮັດ ຢາກໃຫ້ຄອບຄົວສະບາຍທຸກຄົນ ຢາກໃຫ້ຄອບຄົວສະບາຍ ຄິດວ່າ ນີ້ແຫຼະ ກໍບໍ່ມີຫຍັງຫຼາຍ ຖ່າຍບັນຍາກາດໃຫ້ບ້ານສວນໃຫ້ເບິ່ງ ກໍຖືວ່າຊິວໆ ກໍຖືວ່າເວລາກັບມາຮູ້ສຶກວ່າ ໂອ້ ມີຄວາມສຸກທຸກຄັ້ງທີ່ເວລາເຮົາກັບມາບ້ານເນາະ. ບັນຍາກາດບ້ານສວນກໍຊິປະມານນີ້ແຫຼະເນາະທຸກຄົນເນາະ. ຢາກໃຫ້ທຸກຄົນໄດ້ເບິ່ງທຳມະຊາດເນາະ. ຖ້າຖືກໃຈກໍຢ່າລືມຄອມເມັນເນາະ ຢາກໃຫ້ໄປຖ່າຍຄລິບແບບໃດເນາະ ແນະນຳ. ເພາະວ່ານີ້ຂ້ອຍກໍຢູ່ລອນເນາະ ຢູ່ບົນເກາະ ໃນເກາະນີ້ມີ 30 ຄອບຄົວ ກໍເປັນໝູ່ເກາະນ້ອຍໆ ຈະບໍ່ມີລົດໃຫຍ່ ຊິບໍ່ມີລົດໃຫຍ່ເນາະ ມີແຕ່ລົດຈັກ ລົດຈັກກໍບໍ່ເຖິງຫ້າຄັນ ບໍ່ຈັກ ບໍ່ເຖິງຫ້າຄັນເນາະ. ສ່ວນຫຼາຍກໍຊິເປັນລົດອີແຕນ ເຂົາເຮັດນາເນາະ. ນີ້ແຫຼະໝູ່ບ້ານນ້ອຍໆ. ດຽວມື້ໜ້າຂ້ອຍຊິຖ່າຍພາບມຸມສູງໃຫ້ເບິ່ງ ແລ້ວກໍຖ່າຍທິວທັດທຳມະຊາດຢູ່ແຖວໝູ່ເກາະ ໝູ່ດອນ ບ້ານຂອງຂ້ອຍໃຫ້ເບິ່ງເນາະ. ອັນນີ້ກໍຄືວິຖີທິວທັດທຳມະຊາດບ້ານສວນ ເຊິ່ງຂ້ອຍກຳລັງໄລ່ເຮັດເນາະ. ຄິດວ່າມັນຈະ ສຳເລັດໃນໄວໆນີ້ເນາະ. ຄລິບນີ້ຖ້າວ່າໃຜມັກໃຜຊອບ ກໍຢ່າລືມຄອມເມັນມາບອກແດ່ເດີເນາະ. ນີ້ແຫຼະ ກໍບໍ່ມີຫຍັງເນາະ ບັນຍາກາດບ້ານສວນ. ກະຄລິບນີ້ກະຊິປະມານນີ້ເນາະທຸກຄົນເນາະ. ສະບາຍດີ ສະຫວັດດີທຸກຄົນ.